ເຮົາມາໃນໝູ່ບ້ານຊົນນະບົດນີ້ ເຮົາຍັງໄດ້ເຫັນອັນການຕຳເຂົ້າແບບບູຮານ. ພາສາເຈົ້າເອີ້ນມະເພີເລີ? ໄລ່ປູ. ປາໄລ່ລະປູ. ໂອ້ ປາໄລ່ລະປູ ໝາກໂມງ. ເຈົ້າເອີ້ນຫຍັງອັນນີ້? ຊ້າງ. ຊ້າງ. ໂອ້. ສອງຄົກ. ໂຕນີ້ບໍ່ໄດ້ຕຳເນາະ ໂຕນີ້ເນາະ. ປ້າ ໂຕສະລາວນະເຍີອີ່ຫຼີ ປູດລຶເນາະ. ໃຫຍ່ນີ້ແປວ່າແນວໃດ? ປືດ ປືດ. ເຮົາມາໃນໝູ່ບ້ານຊົນນະບົດນີ້ ເຮົາຍັງໄດ້ເຫັນອັນການຕຳເຂົ້າແບບບູຮານ. ບາງເຜົ່າກະໃຊ້ຄົກມອງນະ ເຂົາເຈົ້າໃຊ້ ເວົ້າຂໍອະນຸຍາດນຳ ກະຄືເອົາຕີນຢຽບເອົາ. ແຕ່ວ່າອັນນີ້ຄືທຸກຄົນໄດ້ເຫັນລະ ໃຊ້ມືຕຳ. ສ່ວນຫຼາຍກະເປັນແມ່ຍິງທີ່ຕຳເຂົ້າ ຜູ້ຊາຍນີ້ຄືທຸກຄົນເຫັນແລ້ວ ອຸ້ມລູກຢູ່ທາງຫຼັງ ຕຳເຂົ້າ. ໂດຍສະເພາະກະຄືລູກເຂີຍ ຜູ້ເລີເປັນສະໃພ້ຢູ່ໃນເຮືອນນີ້ ກະຄືຮັບພາລະທັງເຮັດຢູ່ເຮັດກິນ ໜຶ້ງເຂົ້າ ເປົ່າໄຟນະ. ສະນີ້ລະດັບ 5 ໂລ. ນີ້ຄືຄວາມສາມາດຂອງແມ່ຍິງ. ຂັດນະ ອັນນີ້ຄືຂັ້ນຕອນຂັດອອກລະ ຂັດໃຫ້ເຂົ້າຂາວ. ແຮງໆເນາະ ກາມໃຫຍ່ແລ້ວຕຳເຂົ້ານັ້ນນີ້ ກາມໃຫຍ່ເລີຍຈ້ະ. ກາມໃຫຍ່ແຫຼະ. ໃຫຍ່ເດ້ ເຂົ້າໃຫຍ່ເລີຍ. ແຈ້ງເນາະ ແຈ້ງ. ບ້ານສວນ ໄດ້ ໄດ້ ແປ ແປ ແປ. ກຳລັງຖາມວ່າເອື້ອຍເພິ່ນເຮືອນດຽວກັນບໍ່? ລາວວ່າບໍ່ແມ່ນເດ້ເນາະ ຄົນລະເຮືອນ ຄົນລະເຮືອນ ແຕ່ລາວມາໃສ່ຄົກຕຳ. ລາວບໍ່ມີຄົກ ລາວມາຕຳຢູ່ພີ້. ເຮືອນລາວຢູ່ເພິ່ນເດ້. ເພິ່ນຂໍໃຫ້ເບິ່ງ ຄືວ່າແປກໆ ທຸກຄົນ ແປກໆ ນີ້ຄືວ່າ ຄືໜ້າຈະບໍ່ແມ່ນເຮືອນ. ອ້ອມ ອ້ອມ ແລ້ວແມ່ນຟັດ. ໄກ່ກໍພໍໄກ່ເນາະ ຍາດແຊວໆເນາະ. ນີ້ ຜູ້ເລີຈະໄດ້ສ້າງຄອບຄົວ ຕ້ອງໄດ້ຜ່ານຂັ້ນຕອນໂຕນີ້ໄດ້ ແມ່ຍິງເຂົາເຈົ້າໄດ້ ຕ້ອງໄດ້ຜ່ານຂັ້ນຕອນທີ່ຕຳເຂົ້າ ເຮັດຢູ່ເຮັດກິນ ກ່ອນຊິເປັນລູກໃພ້ໄດ້. ໂອ້ ໂຍະເປັນຈັງຫວະຄັກນະ. ນີ້ຄືການຕຳເຂົ້າດ້ວຍມື ເປັນໜ້າວຽກຂອງແມ່ຍິງເນາະ ແມ່ຍິງຊົນເຜົ່າປະໂກະ. ຜູ້ໃດຈະເປັນລູກເຂີຍນີ້ຕ້ອງ ຫຼັງຈາກສ້າງຄອບຄົວມາແລ້ວນີ້ ພາລະໜ້າທີ່ຂອງແມ່ຍິງນີ້ກໍຄືຕັກນ້ຳຕຳເຂົ້າ ເຮັດຢູ່ເຮັດກິນ ໃຫ້ປູ່ໃຫ້ຍ່າ ໃຫ້ຜົວ ໃຫ້ຜູ້ເປັນສາມີກິນ. ໃຊ້ແຮງຕຳດ້ວຍມື. ກາມແຕ່ລະໃຫຍ່ ກາມເຂົາເຈົ້ານະ. ແຕ່ລະເຮືອນ ແຕ່ລະເຮືອນຈະສັງເກດເຫັນອ່າງຊີມັງທີ່ເຂົາເຈົ້າກໍ່ຂຶ້ນມາ ນັ້ນກໍຄືອ່າງລ້ຽງປາດຸກ. ອັນນີ້ຄືໂຄງການແຜນໃນອະນາຄົດເຂົາເຈົ້າ ເພື່ອໃຫ້ຊາວບ້ານນີ້ມີອາຊີບ ວຽກເຮັດງານທຳ ນັ້ນກໍຄືລ້ຽງປາ ແລ້ວກໍສົ່ງຂາຍໄປແຕ່ລະໝູ່ບ້ານຕ່າງໆ ໃນຊ່ວງໜ້າເວະເຂົາເຈົ້າກໍຂາຍໄປນະ. ເດ້ ແຕ່ລະບ່ອນ ແຕ່ລະບ່ອນເຮົາຈະສັງເກດເຫັນແຕ່ລະຫຼັງຄາເຮືອນຈະມີອ່າງລ້ຽງປາດຸກທຸກຄົນ. ລ້ຽງແລ້ວບໍ່ປານີ້ເຮີ້ຍ? ຍັງບໍ່? ບໍ່ມີເນາະ ບໍ່ທັນລ້ຽງເນາະ. ອໍ ເຮັດອ່າງໄວ້ ເຮັດອ່າງໄວ້ຖ້າ ເຮັດອ່າງລ້ຽງປາດຸກ. ອັນນີ້ຄືເຮືອນໄມ້ທຸກຄົນນີ້ ຈະແຕກຕ່າງໄດ໋ກັບເຮືອນທີ່ຊຸມເຮົາໄປຢູ່ບ້ານຮ້າງພຸ້ນນະ 90 ປາຍຫຼັງຄາເຮືອນນະ. ອັນນີ້ຄືສະຖານທີ່ແຫ່ງໃໝ່ຂອງເຂົາເຈົ້າ. ສະບາຍດີ ກິນເຂົ້າແລງແລ້ວເນາະ? ຈ້າແລ້ວໂດຍເນາະ? ຈ້າແລ້ວ. ບໍ່ໄດ້ໄປບ້ານພຸ້ນບໍ່? ບໍ່ໄດ້ໄປເນາະ? ຢູ່ນີ້ຢູ່ຖຽງເລີຍເນາະ? ອໍ ຢູ່ຖຽງເລີຍ. ເອົາ ອັນນີ້ຄືບ້ານໃໝ່ເຂົາເຈົ້າ ເຮືອນຫໍຫຼັງໃໝ່ເຂົາເຈົ້າມາສ້າງ ແລ້ວກໍຄືພາກລັດເຮົາກໍຄືຕັດເສັ້ນທາງ ຕັດຕະພາໃຫ້ເຂົາເຈົ້າເລີຍ ສາມາດຍ່າງໄປຍ່າງມາ. ແຕ່ວ່າກຳລັງຊິເອົາໄຟຟ້າລົງທຸກຄົນ ກຳລັງຢາຍຫຼັກ ເວົ້າແລ້ວກໍໄດ້ ຫຼັກໄຟຟ້າແຮງຕ່ຳ ຫຼັກ 8 ແມັດ. ເປັນບ້ານໃຫຍ່ເດ້ ແຕ່ວ່າສະອອນທຳມະຊາດ ພູຜາປ່າດົງ ເປັນບ້ານທີ່ວິວງາມທຸກຄົນ. ຖ້າວ່າເຮົາມາຢູ່ກະຄືຊິຄັກນະ ເປັນຈັດສັນໃຫ້ລຽບຮ້ອຍ ເອີ ເບົາຂີ້ໂຕ້ຍມາຢູ່ກັບອາຍະຢູ່ນີ້ກໍໄດ້ເລີງແລ້ວນີ້. ຄຸມໂບມເຫັນທຸກບ່ອນເລີຍ. ໂອ້ ສົດຊົງເຮືອນເຂົາເຈົ້າໃນສ່ວນຫຼາຍກໍຈະເຮັດແບບເຮືອນຫຼັງກຸບ ຫຼັງໂຈຍໄດ໋. ອັນນີ້ຄືຄ່ານິຍົມຂອງເຂົາເຈົ້າ. ທາງນັ້ນມັນຈະເປັນພຸ້ນແຫຼະ ຕິດກັບບ້ານອາງໍບໍ່ ບ້ານທີ່ຊຸມເຮົາໄປໃນວິດີໂອກ່ອນໆ ໃນ 2 ເດືອນທີ່ຜ່ານມາ. ພາສາຊຸມເຈົ້າເອີ້ນມະເຜລອ? ໄລ່ປູ. ປາໄລ່ລະປູ. ໂອ້ ປາໄລ່ລະປູ ໝາກໂມງ. ບ້ານງາມເນາະ. ງາມ. ອໍ ໄດ້ບ້ານນີ້ໄດ໋. ທຳມະຊາດກໍງາມ. ນີ້ຄືບ້ານໃໝ່ຂອງເຈົ້ານະ. ຊາວບ້ານກໍຈະໃຊ້ຊີວິດແບບລຽບງ່າຍ ແບບສຽບໆຢູ່ນີ້ແຫຼະ ງຽບສະຫງົບດີ. ງາມກິດີ. ເຮົາສາມາດຄອຍເຫັນວິວພູຜາປ່າໄມ້ ວິວທຳມະຊາດ. ເຂົາເຈົ້ານີ້ດຸໝັ່ນນະ ສັງເກດເຫັນເວລາເຂົາເຈົ້າມາຍ້າຍມາຕັ້ງບ້ານເຮືອນຢູ່ບ່ອນໃໝ່ນີ້ ກໍຄືອັນສັງເກດທີໜຶ່ງ ຄືເຮົາເຫັນເຂົາເຈົ້າເອາະເຮືອທີ່ແຫ້ງໄປ ເອົາໄມ້ ຂົນໄມ້ມາຈາກປ່າຈາກດົງມາສ້າງເຮືອນນີ້ ເປັນເຮືອນແປ້ນເລີຍນະ ເຂົາເຈົ້ານີ້ ຖືວ່າຄວາມອົດທົນເຂົາເຈົ້າສູງ ແລ້ວກະເຂົາເຈົ້າຈະປູກຕົ້ນໄມ້ກິນໝາກນີ້ ເລີ່ມປູກເລີຍ ໄປຢູ່ຊິເລີຍ ເຂົາປູກຢູ່ໃນຫັ້ນ. ແລ້ວກໍສັງເກດເຫັນວ່າໂຮເຂົາເຈົ້ານີ້ ແຕ່ລະບ້ານ ແຕ່ລະຫຼັງຄາເຮືອນ ເຂົາເຈົ້າເຮັດໂຮ ເອົາໄມ້ຈາກປ່າຈາກດົງ ຄືເອົາໄມ້ພຸງໄມ້ພາງມາລະສານເປັນດິວເປັນດິວ ເພື່ອເຮັດກຳແພງອ້ອມບ້ານເຈົ້າຂອງ. ດ້ານນີ້ກໍຈະເປັນອັນສວນໝາກສາລີນະ. ເຮົາມາເຮົາກໍເຫັນວ່າເຂົາເຈົ້ານີ້ມີຄວາມດຸໝັ່ນ. ເຜົ່າປາໂກະກັບເຜົ່າຕະໂອ້ຍນີ້ຄ້າຍໆຄືກັນນະ. ນອກຈາກນັ້ນລະເຜົ່າກະໂດກໍຄືກັນໄດ໋ທຸກຄົນ. ເຂົາເຈົ້າດຸໝັ່ນ. ບ້ານເຮືອນເຂົາເຈົ້ານີ້ແຕ່ຫຼັງໃຫຍ່ເລີຍ. ຟັດເຂົ້າຍາມແລງ ມາແຕ່ໄຮ່ແຕ່ສວນ ແລ້ວກໍຍັງໄດ້ຕຳເຂົ້າຢູ່ແມ່ຍິງນະ ເພາະວ່າມື້ເຊົ້ານີ້ມີເຂົ້າມາເດ້ ຖ້າວ່າເຮົາມີຕຳ. ສະນັ້ນແມ່ຍິງນີ້ຕ້ອງໄດ້ຕື່ນໂຕ ຕ້ອງໄດ້ຮັບຜິດຊອບພາລະໜ້າທີ່ຂອງຕົວເອງ ນັ້ນກໍຄືຕຳເຂົ້າ ຕັກນ້ຳ ລ້າງຖ້ວຍລ້າງໂບ່ງ ເຮັດຢູ່ເຮັດກິນນະ ຈົນຮອດມື້ເຊົ້າພຸ້ນແຫຼະທຸກຄົນ. ນີ້ ລຽບຮ້ອຍ ແລ້ວແລ້ວເນາະ ແລ້ວບໍ່? ແລ້ວແຫຼະ ໂອ້ ຟັດປິດຫຼັງເຊີຈົນແລ້ວເນາະ. ຜູ້ເອົາໄວ້ຕ່າງຫາກໄດ໋ ຢູ່ທາງເຮືອນພຸ້ນເດ້ ຜູ້ເອົາໄວ້ໄດ໋ ຜູ້ໜຶ່ງຕຳ ຄືຊິແມ່ນສອງເອື້ອຍນ້ອງ. ໂຕ ນ້ຳສ້າງໂລມເຂົາຢູ່ນີ້ ເວລາເຂົານຳໃຊ້ ນ້ຳອາບ ຜູ້ບາງຄົນບໍ່ໄດ້ລົງອາບນ້ຳຫ້ວຍ ເຂົາເຈົ້າແຕ່ອາບນ້ຳບາດານນີ້ນະ. ອັນນີ້ຄືນ້ຳກອກນ້ຳສ້າງ ສ້າງບາດານ ສະໜັບສະໜູນໂດຍໂຄງການສຸພານິມິດ ທຸກຄົນ ຈາກຍີ່ປຸ່ນເດີ ສຸພານິມິດນີ້ແມ່ນຍີ່ປຸ່ນ ເຂົາເຈົ້າກໍມຸງຫຼັງຄາໄວ້ຢ່າງດີ ໄດ້ເອົາຫຍ້າຄາມາມຸງໄວ້ນີ້. ເຂົາເຈົ້າກໍມາຕັກຢູ່ນີ້ແຫຼະ ນ້ຳໃສນະ ສ່ວນຫຼາຍນະ ຕັກເຊີກະຕຸກ ຕັກເຊີນ້ຳເຕົ້າ ສູບເອົາ. ອັນນີ້ຄືນ້ຳໂຍກ ເບິດບ້ານມາຕັກຢູ່ນີ້ເບິດເນາະ. ໂອ້ ຈະເປັນນ້ຳບາດານ ໂຄງການສ້າງໄວ້ເຮີ ອຳນວຍຄວາມສະດວກໃຫ້ຊາວບ້ານມາຕັກ ມາເອົາ ມາໃຊ້ມື້ໜຶ້ງເຂົ້າ ເປົ່າໄຟ. ນີ້ມີນ້ຳລິນນະ ມີແຕ່ນ້ຳບາດານ. ຕັກເຕັມກະຕຸກນີ້ກໍເຊີກະພາຫັ້ນ ກໍອອກມື ເອົາເປາະບໍ່ນີ້ ແມ່ນຫຍັງ? ກະພານີ້ ກະພາຍ ກະພາຍ. ຊຸເຈົ້າເອີ້ນຫຍັງອັນນີ້? ຊ້າງ ຊ້າງ. ໂອ້ ກະພາໂຕເປັນທີ່ໆ ໃຫ້ເຂົາເອີ້ນເອົາເປາະ ເອົາເປາະນີ້ຕາໂອ້ຍ ເຜົ່າຕາໂອ້ຍເອີ້ນເອົາເປາະ ອັນນີ້ເຂົາເອີ້ນຊ້າງ. ບໍ່ແມ່ນອາແຕເນາະ ບໍ່ແມ່ນ ອາແຕນີ້ທີ່ໆກວ່າຫັ້ນ ອາແຕ ອໍ ໂຕນັ້ນຈະເອີ້ນກະພາ ອັນນີ້ເຮົາ ບ້ານເຮົາເອີ້ນກະພາຄືກັນ. ເພື່ອຊິເຕັມ ເພື່ອຊິໄດ້ນ້ຳເມີ ແຕ່ກະຕຸກມັນນ້ອຍໆນະ ເຂົາເຈົ້າ ທຸກຫຼັງຄາເຮືອນຈະມີເດີທຸກຄົນເດີ ນີ້ ຈະມີອ່າງ ເຂົາເຈົ້າຈະກຳລັງເຮັດອ່າງໄວ້ ແຕ່ບໍ່ທັນໄດ້ເອົານ້ຳ ບໍ່ທັນໄດ້ເອົາປາມາປ່ອຍ ເຂົາເຈົ້າສ້າງອ່າງໄວ້. ອັນນີ້ເປັນທຶນຂອງໂຄງການ ເພິ່ນສະໜັບສະໜູນ. ດຽວ ເຄາະໂງ່ນີ້ ອ້ອມໄວ້ຢ່າງດີ ແລ້ວກໍມຸງ ເຮັດຫຼັງຄາມຸງນ້ອຍໆ ໂງ່ສອງໂຕ. ເຂົາເຈົ້າຮັກສັດຫຼາຍ ເຂົາລ້ຽງ ເຂົາຕ້ອງໄດ້ເຮັດແຫຼ່ງໄວ້ ແຕ່ບາງບ້ານກໍມີແຫຼ່ງ ມີເຄາະ ກໍຜຸໄປຕາມຫົວໄຮ່ປາຍນາ ຜຸຕາມກົກໄມ້. ອັນນີ້ຄືເນື້ອທີ່ທຳການຜະລິດຂອງເຂົາເຈົ້າ ຢູ່ໂນ້ນພູເພິ່ນກໍແມ່ນມັນຕົ້ນທຸກຄົນ ຢູ່ລຸ່ມແຄມບ້ານນີ້ກໍມີແຕ່ມັນຕົ້ນທັງນັ້ນເລີຍ. ດ້ານເບື້ອງນັ້ນກໍເປັນໄຮ່ລົກເຂົາເຈົ້າພຸ້ນ ຝາໂຮຍ ຝາຫ້ອງເບື້ອງນັ້ນໄປ ເຂົາເຈົ້າຈະມີທັນໄດ້ປູກເພີເຊີນະ ກໍເປັນໄຮ່ໃນປີຜ່ານມາ. ໂຕນີ້ຈະເປັນເຮືອນຄົວເຂົາເຈົ້າເຮັດຕິດດິນ. ອັນນີ້ຄືຖຽງນາເຂົາເຈົ້າໄດ໋ນີ້ນະ ຍັງມີແມ່ນບ້ານນະ ແຄມບ້ານແລ້ວເປັນບ້ານ ບ້ານເກົ່າພຸ້ນ ບ້ານເກົ່າພຸ້ນ ຕໍ່ໜ້າບ່ອນປ່າໄມ້ຂຽວໃຫຍ່ໆພຸ້ນແຫຼະທຸກຄົນ. ອັນນັ້ນຄືບ້ານຕຸງແຕງເກົ່າ ບ້ານຮ້າງ ບ້ານລຶກລັບ ກໍວ່າແມ່ນນະ ເພາະວ່າເສັ້ນທາງນີ້ລົງໄປນີ້ຍາກຂະໜາດເລີຍ. ເອົາ ມື້ນີ້ພາທຸກຄົນມາຣີວິວຮັບຊົມເບິ່ງໝູ່ບ້ານທີ່ເຂົາເຈົ້າຍ້າຍມາຢູ່ໃໝ່ນະ. ຜູ້ບາງຄົນກໍຈະເບິ່ງວ່າ ເຂົາເຈົ້າຍ້າຍມາຢູ່ຊີ້ເລີນະ ເປັນແນວເລີມັນຈັ່ງຍ້າຍ ກໍຄືທຸກຄົນໄດ້ເຫັນນະ ມາຢູ່ນີ້ມັນຄືແຄມທາງທຸກຄົນນະ ມາສູ່ໂລກອິນເຕີເນັດ ມາໄດ້ເຮີໄດ້ເຫັນຄວາມຈະເລີນ ເຂົາເຈົ້າກໍຍ້າຍອອກມາ ແຕ່ເກົ່າມັນກໍຢູ່ບ້ານລັບແລພຸ້ນແຫຼະ ເຊີສາຍາວ່າບ້ານລັບແລກໍວ່າແມ່ນ ເພາະວ່າມັນຢູ່ລຶກລັບຫຼາຍ ລົງໄປຕິດແມ່ນ້ຳເຊລະມັງ. ເຂົາເຈົ້າມາຢູ່ນີ້ກໍມີນ້ຳບາດານໃຊ້ ບາງຄົນກໍລົງໄປອາບນ້ຳຫ້ວຍ ຫ້ວຍອານາທຸກຄົນເອີຍນະ ໃຊ້ຊີວິດແບບງຽບສະຫງົບດີ ມີສຽງຕູ້ ມີສຽງເພງ. ຍາມມື້ເຊົ້າມື້ແລງມາໄດ້ຍິນສຽງໄກ່ຫັນ ຟັງສຽງໄກ່ ຟັງສຽງໝາກກະໂລງເຫາະ ໝາກກະໂລງງົວ ໝາກກະໂລງຄວາຍ ດັງໃນຍາມແລງ ສຽງເປັດສຽງໄກ່ຮ້ອງອຶດອາດອຶດອາດທຸກຄົນ. ຫາກະມາຕຳເຂົ້າ ແລ້ວແລ້ວຕຳ ແລ້ວແລ້ວເນາະ. ອັນນີ້ຫ້ຳເກີໝູບໍ່ ເຈ້ມະລິກນີ້ ເກີໝູນີ້. ອໍ ກະຍັງກໍບໍ່ໄດ້ປະເລີຍເນາະ. ເອົາ ພາດໄປ ຖິ້ມຂີ້ແກບ ປະເນາະ ຂີ້ແກບ ແບບໃຫ້ໝູໃຫ້ໄກ່ເນາະ. ໝູກໍຕຸ້ຍຕຸ້ຍ ໝູນີ້ ລາວກໍງາມເດ້ ຫຼັງຄາກຸບຄັກແນ່. ຕົວນີ້ໜ້າຈະເປັນເຮືອນໄຟ ບ່ອນເຮັດຢູ່ເຮັດກິນ. ດຸ່ງນີ້ດຸ່ງຕາຈ້າ. ໂອ້ນ ໝາເຝົ້າອາຈໍ ເປີດເຂົ້າໄປແລ້ວເຫັນອາຈໍຢູ່ກ່ອນໂລດ ໂຊມຖ່າຍນະ. ຫຼັງຈາກຍ້າຍອອກມາແຕ່ບ້ານເກົ່າປຶບ ມາຢູ່ນີ້ກໍສິ່ງທີ່ເຮົາເຫັນການປ່ຽນແປງ ຄືເຂົາເຈົ້າໄດ້ໃຊ້ໂຊມຖ່າຍນີ້ ໄດ້ໃຊ້ນ້ຳບາດານນະ. ອັນນີ້ຄືໂລກໃບໃໝ່ຂອງເຂົາເຈົ້າ ມີອ່າງລ້ຽງປາ. ແລ້ວຕໍ່ໜ້າໄປ ສິ່ງທີ່ເຂົາເຈົ້າໄດ້ສຳຜັດໃໝ່ໆ ຄືເຂົາເຈົ້າໄດ້ໃຊ້ໄຟຟ້ານະ ກຳລັງເນັງຕາຂ່າຍໄຟຟ້າແຮງຕ່ຳລົງມາ. ນີ້ເຂົາເອີ້ນພີເລີນີ້ ອັນນີ້ເຂົາເອີ້ນເລົ້າເຂົ້າ ເລົ້າເຂົ້າ. ເລົ້າເຂົ້າ ຫຼືສາງເກັບເຂົ້າເນາະ ສາງເກັບ. ເຂົາເຈົ້າ ປົກກະຕິເຂົາເຈົ້າຈະເຮັດໄວ້ຢູ່ປ່າ. ແມ່ນ ເຮັດຢູ່ປ່າ ຢູ່ປ່າ. ແຕ່ວ່າມາຢູ່ບ້ານໃໝ່ເຂົາເຈົ້າເຮັດເຄີໆບ້ານນີ້ ເຫັນບໍ່? ອັນນີ້ຄືເຂົາປະໄດ້ຮີດເກົ່າຄົງເດີມເຂົາໄດ໋. ຖ້າວ່າເປັນບ້ານເກົ່າບ້ານແກ່ ຫຼືເຂົາໄວ້ຢູ່ໂຊນບ້ານ ເຂົາເຈົ້າຈະມີມາປະໄວ້ຢູ່ໃນນີ້ນະ. ອັນນີ້ຄືສິ່ງທີ່ປ່ຽນແປງເນາະ ເຫັນບໍ່? ເຂົາເຈົ້າເລີ່ມນະ ເລີ່ມມີການພັດທະນາແນວຄວາມຄິດ ຮີດເກົ່າຄົງເດີມ ເຂົາເຈົ້າກໍເລີ່ມປະໄປນະ. ອັນນີ້ຄືສາງເລົ້າເຂົ້າໃໝ່ ແຕ່ວ່າ ເລີ່ມອະລຸ້ມອະລ່ວຍ ເລີ່ມປະແລ້ວເດ້. ມາຢູ່ສະຖານທີ່ແຫ່ງໃໝ່ ເຂົາເຈົ້າກໍເຊື່ອຖືອັນໃໝ່ນະ ແຕ່ວ່າກໍຮັກສາຢູ່ ແຕ່ກໍຄ່ອຍໆປ່ຽນແປງໄປເທື່ອລະໜ້ອຍ. ເຂົາເຈົ້າຈະບໍ່ໄດ້ປະບາດດຽວທຸກຄົນ. ໃນເມື່ອກ່ອນເຂົາເຈົ້າຈະປະໄວ້ຢູ່ປ່າ ແຄມປ່າໂຊນບ້ານນະ. ໜຶ່ງມາກໍຄືປາສະຈາກມີເຮີອັນບັນດາສັດນີ້ໄປຂີ້ໃສ່ຕາລາງເລົ້າເຂົາເຈົ້ານະ. ອັນນີ້ຄືເຂົາເຈົ້າຮັກສາຄວາມສະອາດແທ້ໄດ໋ ເລົ້າເຂົາໄດ໋. ແຕ່ວ່າມາຢູ່ບ້ານໃໝ່ເຂົາເຈົ້າກໍປ່ຽນແປງໄປ ຄືເລົ້າເຂົ້າເຂົາເບິດນີ້ ໂຊນເບິ່ງ ກະປິກກະປອກແມ່ນເບິດລະ ເລົ້າເຂົ້າເຂົາເຈົ້າ. ໂຕນີ້ໜ້າຈະມີແມ່ນຂຸມໂບມເນາະ. ອັນນີ້ຈະເປັນໜອງສະໂລມຂອງບ້ານນະ ບ້ານເຂົາເຈົ້າຈົກ ເຂົາເຈົ້າຈົກເອົາດິນໄປເຮັດທາງ ແລ້ວເຂົາເຈົ້າຈະປ່ອຍປາໄວ້ ຈະເປັນໜອງໂລມຂອງບ້ານ. ໄປເປີຍເດີບໍ່ບາດນີ້? ເປີຍຢູ່ໃສ? ຢູ່ຫ້ວຍອັນນີ້ ຫ້ວຍອັນນະ. ອາບນ້ຳຫ້ວຍເນາະ ສະບາຍ ອາບນ້ຳຫ້ວຍເນາະ ບໍ່ໄດ້ສູບເມີຍຕວາມເລີຍ.